ໃນວັນທີ 13 ຫາ 14 ກັນຍາ 2018 ກົມສົ່ງເສີມຄຸນນະພາບສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮ່ວມມືກັບໜ່ວຍງານສົ່ງເສີມການສຶກສາສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດ, ອົງການ GIZ ໄດ້ຈັດກອງປະຊຸມແລກປ່ຽນບົດຮຽນກ່ຽວກັບການສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ. ກອງປະຊຸມດັ່ງກ່າວແມ່ນໄດ້ຮັບກຽດເປັນປະທານຮ່ວມຂອງທ່ານ ນາງ ຈິດຖະໜອມ ອຸ່ນສີດາ ຮອງຫົວໜ້າກົມສົ່ງເສີມຄຸນນະພາບສິ່ງແວດລ້ອມ ແລະ ທ່ານນາງ ຄຣິສຕີນາ ແກອອກີ ຫົວໜ້າທີ່ປຶກສາໜ່ວຍງານໂປຊີດ, ເຊິ່ງມີຜູ້ເຂົ້າຮ່ວມຈາກກົມສົ່ງເສີມຄຸນນະພາບສິ່ງແວດລ້ອມ ແລະ ຂະແໜງການອ້ອມຂ້າງທີ່ກ່ຽວຂ້ອງ, ບັນດາພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ 17 ແຂວງ, ໜຶ່ງນະຄອນຫຼວງ, ອົງການຄູ່ຮ່ວມງານກັບກົມສົ່ງເສີມຄຸນນະພາບສິ່ງແວດລ້ອມ ເຊັ່ນ My Media, MCU, ສູນພັດທະນາຊົນນະບົດ ແລະ ເຂົ້າໜຽວ, ຫ້ອງການ GIZ, ໜ່ວຍງານໂປຊີດ, ລວມທັງໝົດ 99 ທ່ານ, ຍິງ 28 ທ່ານ. ກອງປະຊຸມດັ່ງກ່າວຈັດຂຶ້ນທີ່ໂຮງແຮມເມືອງແທ່ງ. ຈຸດປະສົງຂອງກອງປະຊຸມມີດັ່ງນີ້: ເພື່ອແລກປ່ຽນການເຄື່ອນໄຫວ, ຈັດຕັ້ງປະຕິບັດວຽກງານການສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ ກັບຂອງບັນດາພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທົ່ວປະເທດ ແລະ ເພື່ອຮ່ວມກັນວາງແຜນການຮ່ວມມືທາງດ້ານວິຊາການລະຫວ່າງສູນກາງກັບທ້ອງຖິ່ນ, ບັນດາຄູ່ຮ່ວມງານຫຼັກ. ກອງປະຊຸມດັ່ງກ່າວໄດ້ດຳເນີນໄປເປັນເວລາ 2 ວັນ. ມື້ທີ 1 ຜູ້ເຂົ້າຮ່ວມທັງໝົດໄດ້ຮັບຟັງການນຳສະເໜີກ່ຽວກັບການເຄື່ອນໄຫວວຽກງານສຶກສາສິ່ງແວດລ້ອມ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມໄລຍະຜ່ານມາຂອງກົມ, ໂປຊີດ ແລະ ຄູ່ຮ່ວມງານຫຼັກ ແລະ ບັນດາພະແນກ. ຫຼັງຈາກນັ້ນໄດ້ມີການປຶກສາຫາລືແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການເຄື່ອນໄຫວວຽກງານດັ່ງກ່າວ ເພື່ອໃຫ້ວຽກງານດັ່ງກ່າວມີປະສິດທິຜົນສູງ. ໃນມື້ທີ 2 ກົມ, ພະແນກຊັບໄດ້ຮ່ວມກັນວາງແຜນຮ່ວມມືເພື່ອພັດທະນາວຽກງານດັ່ງກ່າວໃນຕໍ່ໜ້າ, ໂດຍໄດ້ແບ່ງກຸ່ມອອກເປັນສາມພາກຄື ພາກເໜືອ, ພາກກາງ, ພາກໃຕ້, ພາຍໃຕ້ຫົວຂໍ້ ໜຶ່ງ ຜ່ານການນຳສະເໜີຂອງກົມກ່ຽວກັບການຈັດຕັ້ງປະຕິບັດຜ່ານມາ ແລະ ຜະລິດຕະພັນທີ່ນຳໃຊ້ເຂົ້າໃນວຽກງານສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ. ທ່ານຄິດວ່າສິ່ງໃດທີ່ທາງພະແນກຊັບສາມາດນຳໄປຜັນຂະຫຍາຍໃນວຽກງານຂອງທ່ານໄດ້? ສອງ ສິ່ງທີ່ທ່ານຈະນຳໄປຂະຫຍາຍນັ້ນ, ທ່ານມີຂະບວນການ ແລະ ວິທີການແນວໃດທີ່ຈະເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນ? ສາມ ມີສິ່ງໃດແດ່ທີ່ທາງກົມສາມາດສະໜັບສະໜູນທາງດ້ານວິຊາການຕໍ່ກັບການຜັນຂະຫຍາຍວຽກງານດັ່ງກ່າວໄດ້, ໂດຍໃຫ້ແຕ່ລະກຸ່ມເລືອກເອົາບັນດາເຄື່ອງມືທີ່ກົມໃຫ້ເອົາໄປນຳໃຊ້ໃຫ້ໄດ້ຮັບຜົນດີ ແລະ ບັນດາແຂວງຄິດວ່າເຄື່ອງມືດັ່ງກ່າວແມ່ນສາມາດນຳໄປຜັນຂະຫຍາຍໄດ້ໝູນໃຊ້ໃນພະແນກການຂອງຕົນ. ຫຼັງຈາກນັ້ນ, ແຕ່ລະກຸ່ມໄດ້ສົນທະນາພາຍໃນກຸ່ມແລ້ວ ແລະ ຄືນນຳສະເໜີຂອງແຕ່ລະກຸ່ມ ເຫັນໄດ້ວ່າບັນດາເຄື່ອງມືທີ່ກຸ່ມນຳໃຊ້ ແລະ ວິທີການຕ່າງໆນັ້ນ ແມ່ນພະແນກຊັບແຕ່ລະແຂວງສາມາດນຳໄປໝູນໃຊ້ໄດ້, ແຕ່ຕ້ອງການໃຫ້ກົມຊຸກຍູ້ວຽກງານດັ່ງກ່າວຕື່ມອີກ ກ່ຽວກັບການນຳໃຊ້ເຄື່ອງມື ແລະ ວິທີການເຮັດກິດຈະກຳ. ນອກຈາກນີ້, ທາງພະແນກຊັບແຂວງແມ່ນຕ້ອງການໃຫ້ກົມສະໜອງງົບປະມານໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານການສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ. ພາຍຫຼັງໄດ້ຮັບຟັງການນຳສະເໜີຂອງສາມກຸ່ມແລ້ວ, ທ່ານນາງ ຈິດຖະໜອມ ອຸ່ນສີດາ ປະກອບຄຳເຫັນຕໍ່ກັບການນຳສະເໜີຂອງແຕ່ລະກຸ່ມຄື ຈະຊ່ວຍດ້ານວິຊາການດ້ານການສ້າງຈິດສຳນຶກ ແລະ ວຽກງານທີ່ຕິດພັນ ສະເພາະໃນບາງວຽກງານທີ່ບໍ່ສາມາດຊ່ວຍໄດ້ ເຊັ່ນ ທາງກົມສາມາດຊ່ວຍແນະນຳວິທີການຜັນຂະຫຍາຍຕໍ່ໄດ້ ກ່ຽວກັບຂໍ້ສະເໜີໃນດ້ານການຂຽນຂອງງົບປະມານໂຄງການຂອງບັນດາແຂວງທີ່ສົນໃຈ ຈະໄດ້ຈັດຕັ້ງປະຕິບັດນັ້ນ. ທາງທີມງານກົມ, ທາງຜູ້ໃຫ້ທຶນ ແລະ ທີ່ປຶກສາເພິ່ນກໍໄດ້ຮັບຟັງ ແລະ ເພິ່ນຈະມີຊ່ອງທາງໃນການຊ່ວຍໃນດ້ານດັ່ງກ່າວ. ບັນດາທ່ານໄດ້ມາແລກປ່ຽນບົດຮຽນຮ່ວມກັນຕໍ່ກັບວຽກງານດັ່ງກ່າວນີ້ ແລະ ສາມາດເຮັດວຽກຮ່ວມກັນໄດ້, ລວມທັງຈຸດດີ, ຈຸດຂໍ້ຄົງຄ້າງ ແລະ ຂໍ້ສະເໜີໃຫ້ກົມສະໜັບສະໜູນທາງດ້ານວິຊາການໃນວຽກງານສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ. ທາງກົມຈະນຳໄປຫັນເປັນແຜນໃນການກະກຽມເຄື່ອນໄຫວວຽກງານດັ່ງກ່າວ ແລະ ທາງກົມຈະສືບຕໍ່ປະສານງານຮ່ວມກັບທີມງານໂຄງການໂປແຟັດ, ໜ່ວຍງານໂປຊີດ ເພື່ອສົນທະນາ ແລະ ປຶກສາຫາລືຮ່ວມກັນຕໍ່ກັບຂໍ້ສະເໜີຂອງຫ້ອງການຊັບແຂວງ ແລະ ຂໍຂອບໃຈມາຍັງທາງ GIZ ໃນການສະໜັບສະໜູນທາງດ້ານທຶນຮອນ ເພື່ອຈັດຕັ້ງປະຕິບັດ ກິດຈະກຳວຽກງານສຶກສາ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ ໃນບັນດາແຂວງເປົ້າໝາຍ, ວັນສຳຄັນຕ່າງໆ ແລະ ເທດສະການງານບຸນປະເພນີ.